ຕອນນີ້ກຳລັງກະກຽມ ກຳລັງຈະແຫ່ ກຳລັງຈະແຫ່ຕົ້ນບາລະມີສົມໂພດອ້ອມສາລາ ແຕ່ວ່າເພິ່ນຈະຖ່າຍຮູບສາກ່ອນ ເພາະວ່າເພິ່ນກຳລັງໄປຢືນຖ່າຍຮູບ ໄປນັ່ງຖ່າຍຮູບຢູ່ທາງໃນ ແຕ່ວ່າອາຈານຈະເປັນຊ່າງພາບມື້ນີ້ ເປັນຊ່າງພາບຖ່າຍຮູບ. ນີ້ເປັນພາບບັນຍາກາດກຳລັງຈັດແຖວທີ່ຈະຕຽມແຫ່ ທາງດ້ານໜ້ານີ້ແມ່ນນ້ອງນ້ອຍທີ່ຈັບປ້າຍ ອາຈານຈະໃຫ້ເຫັນປ້າຍ ປ້າຍນີ້ເພິ່ນຂຽນວ່າງານບຸນສະຫຼອງຄົບຮອບສ້າງວັດ. ທາງນັ້ນຈະແມ່ນຊື່ວັດ ວັດລາວໂສເລກພຸດທາລາມ ທາງນັ້ນຍິນດີຕ້ອນຮັບທ່ານ. ໂອເຄ ອັນນີ້ເຮົາຈະໄປເບິ່ງທາງດ້ານຫຼັງ ອັນນີ້ຈະເປັນນ້ອງນ້ອຍທີ່ຈັບທຸງສາສະໜາ ທຸງອາເມລິກາ ແລະ ທຸງລັດຢູທາ ແລະ ທາງດ້ານນີ້ຈະເປັນຍາດໂຍມ ສາທຸ. ຍິ້ມໜ້ອຍ ຍິ້ມໜ້ອຍ ຍາດໂຍມເພິ່ນຈະ ນ້ອງນ້ອຍ ແລະ ສັດທາຍາດໂຍມເພິ່ນຈະ ງາມແລ້ວ ງາມແລ້ວ ງາມຫຼາຍໆ. ເພິ່ນກຳລັງຈະຟ້ອນອ້ອມສາລາໂຮງທຳໃນຂະບວນແຫ່ຢ່າງງົດງາມ. ພ້ອມແລ້ວ ຂ້ານ້ອຍ ຈັດເລີຍ. ສຽງເພງຂຶ້ນແລ້ວ ກຳລັງຈະເປັນການຟ້ອນ ຖ້າຮັບຊົມຮັບເບິ່ງ ຮັບຊົມຮັບຟັງຕໍ່ໄປ ວ່າຈະງົດງາມອະລັງການພຽງໃດເດີ. ທາງຫຼັງນີ້ແມ່ນກອງເຊຍ ທາງຫຼັງນີ້ແມ່ນກອງເຊຍ ຖືສັບປະດົນ ຖືຂັນໝາກເບັງ ງົດງາມ. ໂອ້ ອາກາດກໍເປັນໃຈມື້ນີ້ ບໍ່ຮ້ອນ ເຢັນໆ. ໄດ້ພວກກ່ອນນະ ອາຈານເພິ່ນຮອດກ່ອນແຫຼະ. ໝົດແລ້ວ ໝົດແລ້ວ. ໂອ້ ຍັງບໍ່ທັນຮອບເດ້. ຈົບໄປໜຶ່ງເພງ. ດຽວອາຈານຈະພາໄປເບິ່ງທາງດ້ານຫຼັງ ກອງເຊຍທາງດ້ານຫຼັງ. ເພງທີສອງມາແລ້ວ. ເບິ່ງຂະບວນຟ້ອນງາມໆໄປພ້ອມກັນ. ດຽວອາຈານຈະໄປໃຫ້ເບິ່ງທາງໜ້າເດີ ໄປເຫັນທາງໜ້າມັນຈະງົດງາມ ຈະເຫັນເປັນທຸກໆຄົນທີ່ວ່າເພິ່ນຟ້ອນໄປພ້ອມກັນ. ຢູ່ທາງຫວ່າງຢານີ້ມັນຈະເຫັນເປັນບາງຄົນ ແຕ່ວ່າທາງນີ້ເຮົາຈະເຫັນເບິດທຸກຄົນເລີຍ. ຂໍສຽງແດ່ ຂໍສຽງ ຂໍສຽງເນາະ. ສາມຮອບກໍໄດ້ນະອາຈານ ສູ້ໆ. ມື້ນີ້ເອົາບຸນ ເອົາບຸນສາມຮອບ ແມ່ນບໍ່ແມ່? ນີ້ອາຈານຂຶ້ນມາຖ່າຍຢູ່ພາບດ້ານເທິງຂອງສາລາ ຖ່າຍລົງໄປເຫັນນັກສິລະປະເພິ່ນກຳລັງຟ້ອນແບບບ້ານເຮົາ ແບບເມືອງລາວເມືອງໄທບ້ານເຮົາ. ຕົວນີ້ເພິ່ນຟ້ອນຮອບທີສອງ ເຂົາເຈົ້າວ່າສຽງດົນຕີກະໄກແດ່ໜ້ອຍໜຶ່ງ ບໍ່ຄ່ອຍໄດ້ຍິນ. ຟ້ອນກະຢ່າງງົດງາມ ຮັກສາຮີດຄອງປະເພນີສິລະປະແບບລາວໆ ຄືວ່າສິລະປະເຂດລຸ່ມແມ່ນ້ຳໂຂງ ແຖວເຂດອີສານບ້ານເຮົາ ມັນມີສິລະປະທີ່ງົດງາມ ໜ້າອອນຊອນ. ມື້ນີ້ໄຄແດ່ ແຕ່ວ່າອາກາດມັນແດດຢູ່ ແຕ່ວ່າມັນບໍ່ຮ້ອນ ເພາະວ່າມີລົມ ລົມເຢັນ. ຮອບນີ້ເພງໄວ ຮອບນີ້ເພງໄວ. One more. One more, ຍັງ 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 one more. ຍັງຫຼາຍ one, two, three. One, two, three. ນັກຟ້ອນກໍເບິ່ງເລີ່ມຊິຮ້ອນຫຼາຍ ເລີ່ມຊິເມື່ອຍແລ້ວ. ຕາວຸດຟ້ອນກ່ຽວກັນແລ້ວ ຕາວຸດຟ້ອນກ່ຽວກັນແລ້ວ. ນີ້ແມ່ນຮອບສຸດທ້າຍ ຈະສິ້ນສຸດ ຮອບສຸດທ້າຍ. ນີ້ຄືຮອບສຸດທ້າຍແລ້ວເດີ. ຮອບສຸດທ້າຍ ຮອບສຸດທ້າຍ ເອົາເຕັມທີ່ ເອົາ